າມາເບິ່ງບັດນີ້ນະ. ປາດ ປີ້ງແລ້ວເປັນຕາແຊບ ເຫຼືອງເອີ້ມເຕີມຢູ່ນີ້ ເປັນຕາກິນ ເປັນຕາກິນ ໜ້າກິນຈັງເລີຍ. ຈວດ ໂຕນໄຂ່ອີກແລ້ວ ໃຫ້ມັນເຂົ້າຊຶມຊັບເຂົ້າກັນດີໆ ແຊ່ໄວ້ຈັກ 30 ນາທີ ແລ້ວຄ່ອຍມາປີ້ງ. ມັນກໍສູ່ເຂົ້າກໍສູ່ຊ່ວຍແລ້ວເນາະ. ວ່າ ນີ້ສູດເກົ່າ ສູດເກົ່າ. ໂອ້ ເປັນຕາແຊບເວີຍ ເລີ່ມຢາກເຂົ້າລະ ຫິວເຂົ້າລະ. ເປັນຕາກິນບໍ່? ໄດ້ ໄໝ້ແລ້ວນີ້. ນີ້ເລີ່ມເຫຼືອງເອີ້ມເຕີມ. ນານພີກແລ້ວກໍໄໝ້. ສັກໆໆເຂົ້າໄປນຳ ຖອກໄຂ່ເຂົ້າໄປນຳ ຖອກເຂົ້າຫູອີກ. ໄຂ່ບໍ່ເບິດເດ້. ເຂົາເຮັດປີ້ງຂາຍ ເຂົາກໍຈະລຸມແລ້ວກໍແລ້ວ ກໍຊິລຸມແລ້ວແລ້ວ. ໂອ້ຍ ປີ້ງຂາຍເຂົາເຮັດອັນນ້ອຍໆດຽວໜຶ່ງ ລົດກິນກໍຊິມີເຂົ້າລຸຍເລີຍ. ແຕ່ເຂົາກໍບໍ່ໄດ້ຊິມໃນນີ້ນະ ມັນຈັກຈາງຈັກເຄັມ.